ຖ້າຜູ້ໃດຈາກໄປ ເຮົາກໍຕ້ອງໄປສົ່ງຢູ່ປ່າຊ້າຫຼາຍໆຄົນ ຫຼາຍໆບ່ອນທຸກຄົນເດ້. ປ່າຊ້າຊາວບ້ານຄືມີທີ່ຈຸດນີ້ລະພີ່ນ້ອງ. ປ່ຽນຍາວເດີ ປ່ຽນມາເດີ. ຫາງລັບໃຫ້ປ່ຽນໄດ້. ອ້າວ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເດີ. ມື້ນີ້ບອມຕາກະມາເດີນທາງອັບເດດປະເພນີງານລະບືບໃນຊົນນະບົດໝູ່ບ້ານຂຸນຊີຄືເກົ່າພີ່ນ້ອງ. EP ນີ້ກໍຈະເປັນ EP 2 ແລ້ວທຸກຄົນ. ມື້ນີ້ກໍເປັນມື້ສຸດທ້າຍທີ່ຊາວບ້ານກະໄປສົ່ງສະການພີ່ນ້ອງ ຢູ່ປ່າຊ້າໝູ່ບ້ານເຮົາກະບໍ່ໄດ້ເຜົາ ມີແຕ່ຜັກຢ່າງດຽວທຸກຄົນ. ຕອນນີ້ຊາວບ້ານເຂົາເຈົ້າກຳລັງຊິຕີກອງ ບາງຄົນກະກຳລັງຊິເຮັດຊີ້ນງົວຕ້ອນຮັບຫຼາຍໆໝູ່ບ້ານໝູ່ໂຮງງານລະບືບເດ້ ເຂົາເຈົ້າກະມາແຫ່ 2 ວັນ 1 ຄືນພີ່ນ້ອງ. ມື້ຄືນນີ້ກໍຄືສອດແຈ້ງພີ່ນ້ອງ ຜູ້ໃດກໍບໍ່ຮູ້ບໍ່ປາກພີ່ນ້ອງ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວ ຕ້ອງຢູ່ຊຸມຊົນແຈ້ງເລີຍທຸກຄົນ. ຜູ້ໃດກໍໄປຕິດຕາມຊົມນຳກັນລະພີ່ນ້ອງ ໄປ. ອັນຮັບເພິ່ນແຕ່ 10 ເມັດ ຫຼື 20 ເມັດ ສ່ຳຂ້ອຍໄດ້. ແຕ່ຄົນມອງໃຫ້ເປີດເລະໂປວ່າລະລາຍແລ້ວ ຈະໃຫ້ເຈາະເຄື່ອງສຽງບໍ່ໄດ້ເດີ. ເປີດຕະຫຼອດເລີຍ. ຕົວເນີ້ຍ ຫາຊ່ວຍອາຍະ ອັນນີ້ເຈົ້າບໍ່ດຶງອັນໂຊອັນເດ້ນະ ໃຫ້ພວກເຂົາເລືອກໄດ້ ໃຫ້ເປະດົງເປະດົງອັນ ເລືອກເປະດົງເປະດົງອັນ ແລ້ວນ້ອງເບິ່ງການສະຫຼຸບເດີ ມາກະຕະມາຈິກເຍອະ ມາກະດອກ ເລືອກໃຫ້ຕາລິດລວງ ແລ້ວກໍໃຫ້ໃນ ແຕ່ລູກແຕ່ຈີນ ແຕ່ຊົ່ວແຕ່ຢາອະໄລ ໃຫ້ກະຕາຕະນຸມດີ ໃຫ້ຕະນຸມລວງເດີພີ່ນ້ອງເອີຍ ໜ້າໃຫ້ຕາ ເກການຈ້າງເອົາ ການຫົວເຈາະ ແຕ່ວ່າເອົາກະໂທຍ ໃຫ້ຕະຢືນເວັດ ເວັດດີດເວັດກລວງໃດ ໃຫ້ຊົ່ວ ເອົາ ທຸກຄົນ ອັນນີ້ຄືແມ່ນບັນຍາກາດຍາມຕອນເຊົ້າ ເປັນມື້ສຸດທ້າຍງານລະບືບເດີທຸກຄົນ. ອັນນີ້ອ້າຍໃຫຍ່ເພິ່ນກະຊິປະກາດຫຼາຍໆຄົນ ຫຼາຍໆໝູ່ບ້ານທີ່ມາຮ່ວມງານລະບືບມື້ນີ້ກະບໍ່ຖິ້ມບໍ່ປະກັນພີ່ນ້ອງ. ມື້ນີ້ກະເປັນມື້ສຸດທ້າຍ ເຮົາກະໄປຊົມຢູ່ປ່າຊ້າເດີທຸກຄົນ. ຍາມຕອນເຊົ້າກະຈະເປັນເດັກນ້ອຍຕີໄດພີ່ນ້ອງ ຜູ້ໃຫຍ່ກະຕີໄດພີ່ນ້ອງເອີຍ. ຕ້ອງແບບນີ້ລະພີ່ນ້ອງ ປະເພນີບ້ານເຮົາເດີທຸກຄົນ ຕີໄດພີ່ນ້ອງ ບໍ່ວ່າຈະເປັນເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ ຕີໄດເບິດພີ່ນ້ອງ. ອັນນີ້ເປັນມື້ທີສອງທຸກຄົນເດ້. ມື້ນີ້ກະເປັນມື້ເຮົາກະໄປຖິ້ມຢູ່ປ່າຊ້າ ໄປສົ່ງສະການຢູ່ປ່າຊ້າເດີພີ່ນ້ອງ. ບັນຍາກາດຍາມຕອນເຊົ້າໆ ອັນນີ້ແມ່ນເຂົາເຈົ້າກະຊິມາກິນເຫຼົ້າຈົນສອດແຈ້ງນີ້ພີ່ນ້ອງ. ຜູ້ແຊຜູ້ສາວບໍ ຜູ້ບ່າວບໍ ພີ່ນ້ອງ ເຂົາເຈົ້າກະ ໃຊ່ ອັນນີ້ແມ່ນບັນຍາກາດຍາມເຊົ້າໆນີ້ ບໍ່ວ່າຈະເປັນເດັກໆ ຜູ້ໃຫຍ່ ເຂົາເຈົ້າກະຕີໄດເບິດທຸກຄົນ. ຫຼາຍໆຄົນກະຜູ້ໃດຢາກຮ່ວມງານລະບືບກະມາຕີໄດ ມາຮ່ວມຕີໄດແບບ ອັນນີ້ແມ່ນເຂົາເຈົ້າກະຊິມາຮຽນເດ້ພີ່ນ້ອງ ຮຽນຕີຕັ້ງແຕ່ນ້ອຍໆ. ຄັນເຮົາບໍ່ໄດ້ຮຽນເຮົາກໍບໍ່ຮູ້ພີ່ນ້ອງ ບໍ່ຖືກຈັງຫວະເດ້ທຸກຄົນເດ້ ເຫັນບໍ່ພີ່ນ້ອງ. ຈຸດນີ້ກໍຄືຊາວບ້ານເຂົາເຈົ້າກໍກຳລັງຊິເຮັດຊີ້ນເປັນຜູດເປັນຜູດ ແບ່ງແຕ່ລະຫຼັງຄາເຮືອນເດ້ທຸກຄົນ. ແບບຄວາມສາມັກຄີຊົນນະບົດບ້ານເຮົາຕ້ອງແບບນີ້ເດ້ພີ່ນ້ອງ ເຫັນບໍ່ທຸກຄົນ. ຕ້ອງແບບນີ້ລະພີ່ນ້ອງເອີຍ ເວລາງານລະບືບ ເວລາຄົນຈາກໄປໃນໝູ່ບ້ານ. ເພາະວ່າຈຸດນີ້ກໍເປັນຈຸດທີ່ເຂົາເຈົ້າກໍມາເຮັດຮ່າງ ຫຼືວ່າເຮັດຕູບທີ່ເອົາໄວ້ລົງສົບພີ່ນ້ອງ. ເຂົາເຈົ້າຕີກໍຄືອ້ອມອັນນີ້ພີ່ນ້ອງ ອ້ອມເຮືອນນ້ອຍໆນະທຸກຄົນເດ້. ຫຼັງຈາກນັ້ນກະຮອດເວລາປະມານ 11 ໂມງ ກໍຄືເຂົາເຈົ້າກະຕ້ອງໄປສົ່ງຢູ່ປ່າຊ້າພີ່ນ້ອງ. ບັນຍາກາດຍາມຕອນເຊົ້າໆ ຕ້ອງຕີແບບນີ້ຕະຫຼອດເລີຍທຸກຄົນເດ້. ຖ້າບໍ່ຕີມັນກໍບໍ່ເປັນທີເດ້ທຸກຄົນ. ທຸກຄົນ ຕອນນີ້ກໍຄືໃກ້ຊິຮອດເວລາ 10 ໂມງແລ້ວເດີພີ່ນ້ອງ. ເຂົາເຈົ້າກໍຊິກຽມລະພີ່ນ້ອງເອີຍ. ຊິກຽມຍົກອອກຫຼັງຄາແລ້ວ ກໍຄືຕະກູນໝໍເພິ່ນກໍຊິສວດມົນກ່ອນເດີທຸກຄົນ. ແນ່ນອນແລ້ວ ເລື່ອງຮີດຄອງປະເພນີຂອງເຮົາ ຖືວ່າໃຫ້ສຳເລັດສັກສິນແນ່ນອນ. ແຂກບັນດາທ່ານ ບ້ານໄກບ້ານໄກກໍຕາມ ທີ່ມາຮ່ວມສວນເດີ. ມາກັນຄອຍເຈຍຢືນກອງກະດານ ແກ່ໃຫ້ປາລວມໄປໄດ້ເດີ. ອັນນີ້ກໍຄືຫົວໜ້າຊຸມນຸມໃນໝູ່ບ້ານເຮົາເດີທຸກຄົນ ເພິ່ນກໍຕ້ອງປະກາດຫຼາຍໆຄົນ ຫຼາຍໆໝູ່ບ້ານທີ່ມາຮ່ວມງານລະເພີງມື້ນີ້ພີ່ນ້ອງ. ໃຫ້ເອົາຕົວນີ້ ອັນທ່ານກໍ ນັບເບິ່ງນະ ຄຳຕານຢັ້ງຢືນໄດ້ນະ. ກໍຍັງລໍ ບາງເທື່ອຍັງບໍ່ຊົ່ວກໍ ບາງເທື່ອຍັງບໍ່ຊົ່ວຮຽງ ກິນກ່ອນເລີຍ ກໍບໍ່ດັງທີ່ໃດທີ່ໃດ. ອັນນີ້ກໍໃຫ້ເອົາລວມມາໄດ້ ແຕ່ວ່າກໍ ປົກລະພັກ ອັນກໍ ນີ້ກໍໄດ້ ກໍຮະຣີ ກໍປົວ ອັນນີ້ແນະນຳເພື່ອໃດໃຫ້ເຫັນດີເອກະພາບ. ໄປຄືຮັກກໍຄື ແຕ່ວ່າເອີ້ນອັນນີ້ແນະນຳ ນະ ລ້ຽວໄປ ລັດຄຸ້ມຄອງປະຊາຊົນເປັນເຈົ້າ ອັນນີ້ກໍມັນຈຶ່ງຊິໄດ້ ນຳໄປລັດ ໃຫ້ຊົ່ວລັດ ລັດຕະລະບໍ ໃຫ້ໄປຊົ່ວປະຊາຊົນ ລັດຕະລະບໍ ອັນນີ້ກໍ ລວມໃຫ້ເອກະພາບເດີ ເລື່ອງຮີດ ເລື່ອງຄອງ ເລື່ອງຮີດຄອງ. ອັນນີ້ກໍຄືຊາວບ້ານກະມາແບ່ງເປັນຜູ້ເປັນຜູ້ ແຕ່ລະຫຼັກຄອບຄົວ ແຕ່ລະຫຼັກຫຼັງຄາເຮືອນນະທຸກຄົນ ເປັນຄວາມສາມັກຄີເດ້ພີ່ນ້ອງ. ອັນນີ້ເປັນຊີ້ນງົວພີ່ນ້ອງເອີຍ ຊີ້ນງົວ. ຕອນນີ້ແມ່ນເຮົາກະຊິຍົກອັນນີ້ກະໄປຖິ້ມຢູ່ເປັນລະບຽບຮຽບຮ້ອຍເດ້ທຸກຄົນເດ້. ເພາະວ່າມາງນີ້ແລ້ວກໍຄືຕະກູນໝໍເພິ່ນກະຊິສວດ ຄືສຽງກັບແກ່ເດີ ບໍ່ຈັກຝົນ ບໍ່ຈັກແດດ ໂອ້ໂຫ ແຕ່ວ່າຮ້ອງຊື່ໆເດີ. ເອົາເດີ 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 ລີເດີ ລີເດີ ດູແນ່ ປຽບລໍດູແນ່ ໃຫ້ຜູ້ຍິງ ໝູ່ເຂັນ ບ້ານເຂັນ ມາປິດສາດ ໃຫ້ກ້ອຍກະດີດ ອັນທີ່ໝູດໂຮງໝໍໄດ້. ກ້ອຍເດີ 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 ມາເລີຍເດີ ເດີ ເດີ ມາເລີຍເດີ ເວລາອັນນີ້ຂາຍນີ້ຕະລຸໄດ້ເດີ. ຍົກຫຼັງຄານີ້ໄປຖິ້ມໄວ້ຈຸດພຸ້ນພີ່ນ້ອງ. ຫຼັງຈາກນັ້ນກໍຄືຕະກູນໝໍເພິ່ນກໍ ເຊີນສະຫຼະ ໝົດພີ່ນ້ອງ ແບບ ໝໍອະລ່ອຍ ນະ ອີກລວງໄວ້ ຕາຕອນ. ຕອນນີ້ແມ່ນຕະກູນໝໍເພິ່ນກະຊິສວດມົນກ່ອນທຸກຄົນ ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ. ຫຼັງຈາກນັ້ນກໍຄືຕະກູນໝໍສວດແລ້ວກໍຄືເຮົາກະຕ້ອງໄປສົ່ງຢູ່ປ່າຊ້າພີ່ນ້ອງ. ບາງຄົນບໍ່ເຂົ້າໃຈວ່າເປັນຫຍັງປະເພນີບ້ານເຮົາເວລາຈັບບ່າຈັບແຂນກັນ ອັນນີ້ແມ່ນເຮົາກະຊິສົ່ງ ແບບເຮົາກະຊິໄປສົ່ງຄົນທີ່ຈາກໄປຂຶ້ນສະຫວັນຊັ້ນຟ້າ ຈາກໄປໂດຍດີພີ່ນ້ອງເອີຍ. ແບບຕ້ອງແບບນີ້ປະເພນີບ້ານເຮົາເດີທຸກຄົນ. ເບິ່ງທຸກຄົນ ເຂົາເຈົ້າມາຕີກອງມື້ຄືນນີ້ ແຕກໝົດທຸກຄົນເອີຍ ປະມານສອງໜ່ວຍແຕກພີ່ນ້ອງເອີຍ. ຕອນນີ້ກະໃກ້ຊິແລ້ວແລ້ວພີ່ນ້ອງ ຕະກູນໝໍເພິ່ນກະຊິສູດແບບໄປສົ່ງຄົນທີ່ຈາກໄປຂຶ້ນສະຫວັນຊັ້ນຟ້າເລີຍທຸກຄົນເອີຍ. ຕ້ອງເປັນແບບນີ້ຕະຫຼອດເລີຍປະເພນີບ້ານເຮົາພີ່ນ້ອງເອີຍ ຄັນບໍ່ເຮັດມັນກະບໍ່ແລ້ວລະພີ່ນ້ອງ. ຫຼັງຈາກນັ້ນເຮົາກະມາຕັດໄມ້ນີ້ ຕັດແລ້ວເຮົາກະເອົາໄມ້ມາຫາມ ມາຫາມເອົາ ເພາະວ່າທາງພຸ້ນກໍຄືໄມ້ທີ່ເຂົາເຈົ້າກະຊິກຽມຫາມເດ້ທຸກຄົນເດ້. ເອົາ ຮອດເວລາແລ້ວເດີທຸກຄົນເອີຍ ເຮົາກະຊິກຽມໄປລະພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິຕັດອອກ ຕັດອອກຕົວນີ້ກ່ອນເດີທຸກຄົນ. ສາວໜຸ່ມສາຍໜຸ່ມໃໝ່ເດີ ແຊງປານໃດບອກປານໃດເດີ ບໍ່ເລືອກໃຫ້ແບະລະໃຫ້ເອົາເຊິ່ງມັນ ແຕ່ບໍ່ເຕືອມາສະໝອງບອກອັນໃດວ່າໃກ້ຊີວິດເດີ ອັນນັ້ນກໍໃຫ້ພໍ່ຊ່ວຍເດີ ແລະມາກະສາວໜຸ່ມໃໝ່ເດີ ແລະໝໍອຸ່ນ ໝໍອາຫານ ໝໍກາເຟ ໃຫ້ພໍ່ປານໃດໄດ້ ມາກະ ມາຮູ້ໃຫ້ ຄືສຸດຍອດກິນບໍ່ກິນບໍ່ ນ້ຳມະນາວມາເລີຍ ນ້ຳມະນາວເລີຍ ອັນນີ້ໃກ້ເຈ ກຳນົດເວລາອັນໃດ ເອົາໄປເດີ ເອົາໄປເດີ ຕະມາເຈເຢີໄປເດີ ເລີຍແຫຼະ ກະເຈາະໄຟລະ ໃຫ້ເຊັນປະກອບສ່ວນໜຶ່ງເຈົ້າ. ຮອດເວລາແລ້ວທຸກຄົນ ຕອນນີ້ເຮົາກະຊິກຽມໄປລະພີ່ນ້ອງ. ສະເລະມາກຳລັງມາກະໂດຍ ມາກຳລັງໂດຍ ໂດຍກວດເຈົ້າພາບເອີຍ ກະໃນກະນານເຂົາເຮົາ ເພື່ອຈະໃຫ້ຫວັງກະຕອງໄດ້ ໜ້າໃຫ້ຕະ ໃຫ້ຕະຕະຕະມົງຣີດ ໃຫ້ຕະຕະມົງຫຼວງໄດ້ເດີ ແຕ່ກໍໃນຈຸຊ່ວຍຄົນໝາຍຈັບທີ່ເປີດໄປ ໄປໄດ້ເດີ ໄປລາວວຽງກະລາວ ມາຄ່ອຍຂໍເອົາໝາຍອັນ ວຽງເຈະ ວຽງເຈະ ວຽງປ້ອມ ວຽງກະດອກ ມະນາເບຍ ມະນາເບຍອັນຫາ ຄັນຈິດນະຈິດສະເລະ ກະເຈົ້າກະຕາກເຫັນກອກແດ່. ມາເບຍ ມາເບຍເດີ ຄວາຍໂຕໃດ ຂ້າໄປຊິ ຫາເບີຍາວໄວ້ດູນີ້ ອັນກະຈັນເປເກ ອະເລະ ອະເລະລະນີ ອະເລະລະນີ ເອົາ ພະດາໃສ່ນົກໃສ່ນົກໄມ້ ນີ້ປີ້ງດອງປີ້ງດອຍມາກະ ອ້າຍ ແອມອ້າຍນີ້ໂກນໄວ້ເດີ ເອົາເລື່ອງຂະໂມຍແດ່ ເອົາກັນແນ່ ປີ້ງດອງລາວ ໃຫ້ເພາະຈົນເກືອດົງກົງຊ່ວງນັ້ນເດີ ໃຫ້ໂຕຕາຫາເວລາຈັງປາຫຼາຍ ທ່ານໃຫ້ດອກເອັນຊອກ ແລ້ວຈະວິນໃຫ້ເນົ່າເລືອດຮອດຕຸງວິນ ໄວ້ມານຳເດີ ໃຫ້ແຕ່ບໍ່ຮຽບຮອດແລ້ວຕຸງວິນເລີຍ. ອ້າວ ເປີດເຄື່ອງສຽງເອົາເດີ. ຍິນດີ ຍິນດີ ບໍ່ໃຫ້ເປັນນີ້ອອກເດີ ຄືຄວາຍນະ ໃຫ້ເຢະດອກຈອກມັນຕ້ອງໄປນະ ເອົາ ຍິນດີເລີຍ ຍິນດີເລີຍ. ອັນນີ້ແມ່ນຫຼາຍໆຄົນກໍຊິກຽມແລ້ວທຸກຄົນເອີຍ ເປັນຄວາມສາມັກຄີພີ່ນ້ອງ ຮັກແພງກັນໃນເຂດຊົນນະບົດບ້ານເຮົາ ບາງຄົນກໍຖືເຄື່ອງຂອງ ບາງຄົນກໍຊິມັດ ເອົາເຊືອກມາມັດ ແລ້ວກໍເອົາໄມ້ມາຫາບ ເຈີ ຂອບໃຈພີ່ນ້ອງເລີຍ. ຫາສະເລຕາມບ້ານເນາະ ຈົ່ງເລະຈົ່ງເອີ ບອກ ຕາມເຈົ້າພາບໄດ້ ເລື່ອງມາປະເນາະ ເລື່ອງແນ່ຕາມເຈົ້າພາບໄດ້ເອງ ຕົງນີ້ໄປຮຽນໝົດໄປໄດ້. ອັນນີ້ແມ່ນເຄື່ອງຂອງຄົນທີ່ຈາກໄປພີ່ນ້ອງ ເຂົາເຈົ້າຕ້ອງໄປສົ່ງໝົດພີ່ນ້ອງເອີຍ ຊ່ອຍແບບນີ້ແຫຼະພີ່ນ້ອງ ໄປສົ່ງໝົດ ເພາະວ່າເຮົາກໍເອົາບໍ່ໄດ້ເດ້ ເຄື່ອງຂອງທີ່ຄົນຈາກໄປມື້ນີ້ ແມ່ນເຮົາກໍໄປຖິ້ມໝົດຢູ່ປ່າຊ້າເດ້ທຸກຄົນ ປະເພນີບ້ານເຮົາຕ້ອງເປັນນີ້ພີ່ນ້ອງເອີຍ. ມາເລີ່ມແບບນີ້ແນ່ເດີ ອາເລັກກະຕະກອນມວຍຈົນຄັບເດີ ກ່ອນວ່າເອີຍ ອາເລັກກະເຫັນດີເຫັນຊອບ ອາເລັກກະຕະກອນມວຍ ອາເລັກກະຕານລະຫັ້ນຈົນຄັບ ເວລາອັນກ່ອນກະໃຫ້ແກ້ໄຂສະຕິ. ເອົາ ປ່ຽນຍາວເດີ ປ່ຽນຍາວເດີ ມາໄດ້ລະຕຽບໄດ້ ບາດກະລະຕຽບໄດ້ແລ້ວ ປ່ຽນເລື້ອຍໆ ປ່ຽນເລື້ອຍໆເດີ. ເອົາ ທຸກຄົນ ຕອນນີ້ບ້ານເຮົາກໍຊິເລີ່ມໄປແລ້ວທຸກຄົນເດ້ ປະເພນີບ້ານເຮົາຕ້ອງເປັນນີ້ລະພີ່ນ້ອງ. ຖ້າຜູ້ໃດຈາກໄປ ເຮົາກໍຕ້ອງໄປສົ່ງຢູ່ປ່າຊ້າຫຼາຍໆຄົນ ຫຼາຍໆບ່ອນທຸກຄົນເດ້. ປ່າຊ້າຊາວບ້ານຄືມີແຕ່ຈຸດນີ້ລະພີ່ນ້ອງ. ປ່ຽນເອົາເດີ ປ່ຽນເອົາເດີ ຫາລັກໃຫ້ປ່ຽນໄດ້ ໜັກວຽກ ໜັກວຽກ ອັນເພື່ອຍັງບໍ່ໄດ້ ພໍໄດ້ເດີ ເອົາເດີ. ໄປທຸກຄົນ ໄປສົ່ງສະການນຳກັນພີ່ນ້ອງເອີຍ ເປັນຄວາມສາມັກຄີໃນເຂດຊົນນະບົດ ໝູ່ບ້ານຄູນສີເມືອງໜອງນີ້ທຸກຄົນ. ເຂດຊົນນະບົດບ້ານເຮົາ ເວລາຄົນຈາກໄປກໍຄືທາງສາມໝູ່ບ້ານກັບຄວາມສາມັກຄີແບບນີ້ແຫຼະທຸກຄົນ ໄປສົ່ງຢູ່ປ່າຊ້າແບບບ້ານເຮົາ ບໍ່ໄດ້ເຜົາ ມີແຕ່ຝັງຢ່າງດຽວ ຜູ້ໃດຈາກໄປກໍມີແຕ່ຝັງຢ່າງດຽວເດີທຸກຄົນ. ເອົາ ຕອນນີ້ກໍຮອດແລ້ວເດີທຸກຄົນ ຮອດຈຸດໝາຍແລ້ວພີ່ນ້ອງ ຮອດຈຸດໝາຍປາຍທາງທີ່ເຮົາກະໄປສົ່ງສະການມື້ນີ້ທຸກຄົນເດ້. ມື້ນີ້ກໍຫຼາຍໆຄົນ ຫຼາຍໆ ທັງສາມໝູ່ບ້ານເລີຍທຸກຄົນ. ນີ້ຈຸດນີ້ລະພີ່ນ້ອງ ອັນນີ້ກໍແມ່ນໝົດທຸກຄົນ ແມ່ນໝົດເດ້ພີ່ນ້ອງ ຈຸດນີ້ແມ່ນໝົດເດ້ທຸກຄົນ. ມື້ນີ້ກໍຮອດຈຸດນີ້ລະພີ່ນ້ອງ ຈຸດນີ້ລະພີ່ນ້ອງເອີຍ. ເພາະວ່າຈຸດນີ້ກໍຈະເປັນພີ່ນ້ອງຄົນຜູ້ນີ້ຈາກໄປ ກໍເລີຍເຈົ້າຕ້ອງຟັງໃກ້ໆກັນພີ່ນ້ອງ. ນີ້ກໍແມ່ນເບິດພີ່ນ້ອງ ແມ່ນເບິດເລີຍທຸກຄົນ. ເອົາ ທຸກຄົນ ຈະໄດ້ບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກະໄປສົ່ງສະການໃນໝູ່ບ້ານນີ້ກະແບບນີ້ລະທຸກຄົນ. ຊົນນະບົດບ້ານເຮົາ ຊົນເຜົ່າມັງກອງບຣູ ຖ້າມີຄົນຈາກໄປໃນໝູ່ບ້ານເຮົາ ຕ້ອງໄປສົ່ງໄປຖິ້ມຢູ່ປ່າຊ້າຈຸດນີ້ພີ່ນ້ອງ. ຫຼາຍໆຄົນວ່າ ຖາມວ່າຖ້າເຕັມປ່າຊ້າຄືໄປຝັງຢູ່ໃສ? ຖ້າເຕັມປ່າຊ້າກໍຄືເຮົາຕ້ອງຫາອີກດົງທີ່ໃຫຍ່ໆ ດົງທີ່ກວ້າງໆ ແລ້ວກໍຈະໄປຝັງຈຸດຫັ້ນພີ່ນ້ອງ. ແບບບ້ານເຮົາບໍ່ໄດ້ເຜົາຕະຫຼອດເລີຍພີ່ນ້ອງ ແບບນີ້ຕະຫຼອດເລີຍ ແບບເຮົາປະເພນີບ້ານເຮົາຂອງຊົນເຜົ່າມັງກອງ. ມື້ນີ້ກໍບໍ່ມີຫຍັງຫຼາຍ ຊິພາເອັຟຊີໄດ້ຮັບຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ທີ່ໄດ້ຮັບຊົມປະເພນີບ້ານເຮົາ ກ່ອນຈາກໄປໃນໝູ່ບ້ານ ກໍຄືສົງສະການຕ້ອງປາຕຳດົງ ເຮັດແບບນີ້ລະທຸກຄົນ. ເອົ້າ ຄລິບໜ້າພົບກັນໃໝ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີທຸກຄົນ ບາຍບາຍ ໄປກັນເດີທຸກຄົນເອີຍ.